ກົມໃຫຍ່ພະລາທິການກອງທັບໄດ້ຈັດກອງປະຊຸມຄວາມເປັນເອກະພາບກ່ຽວກັບການປັບປຸງໂຄງປະກອບການຈັດຕັ້ງກົມໃຫຍ່ພະລາທິການກອງທັບໄລຍະປີ 2026 ຫາ 2030 ໃນວັນທີ 5 ເດືອນພຶດສະພານີ້ ໂດຍການເປັນປະທານຂອງສະຫາຍພົນຕີ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ, ມີກົມກຳລັງພົນກົມໃຫຍ່ເສນາທິການກອງທັບ, ຄະນະຊີ້ນຳລວມວຽກງານຄົ້ນຄວ້າປັບປຸງໂຄງປະກອບການຈັດຕັ້ງກົມໃຫຍ່ພະລາທິການກອງທັບ, ອະນຸກຳມະການດ້ານເນື້ອໃນ, ກົມວິຊາສະເພາະ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ອີງຕາມແຈ້ງການຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍສະຫຼຸບສັງລວມແຜນການຄາດກະປັບປຸງກໍ່ສ້າງກຳລັງກອງທັບແຕ່ປີ 2026 ຫາ 2030 ຂອງກົມໃຫຍ່ພະລາທິການກອງທັບ, ອີງຕາມທິດຊີ້ນຳຂອງຄະນະກົມໃຫຍ່ພະລາທິການກອງທັບ ເພື່ອເປັນບ່ອນອີງໃຫ້ແກ່ການສືບຕໍ່ຈັດຕັ້ງຜັນຂະຫຍາຍວຽກງານປ້ອງກັນຊາດ ຕາມແນວທາງການທະຫານຂອງພັກໄລຍະໃໝ່ ໃຫ້ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງລັດ, ເວົ້າລວມ, ເວົ້າສະເພາະ, ປັບປຸງໂຄງສ້າງກົງຈັກການຈັດຕັ້ງຂອງກົມໃຫຍ່ພະລາທິການກອງທັບໃຫ້ກະທັດຮັດ, ປະກອບອາວຸດຍຸດໂທປະກອນທີ່ທັນສະໄໝ ແລະ ສ້າງກອງທັບປະຊາຊົນລາວກາຍເປັນກອງທັບປະຕິວັດ, ມີແບບແຜນທັນສະໄໝ ແລະ ເປັນກຳລັງຫຼັກແຫຼ່ງໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.